ຕອນນີ້ແມ່ນຢືນຢູ່ໃນດິນ ຢູ່ໃນຕອນດິນ ປິ່ນໜ້າໄປທາງຕາເວັນຕົກສຽງໃຕ້ເນາະ, ປິ່ນຟາກນີ້ແມ່ນທິດຕາເວັນອອກ. ຕົວນັ້ນຈະເປັນຄອງເນາະ, ດິນຕອນສຸດທ້າຍມັນຈະຕິດກັບຄອງ ຕໍ່ໃສ່ເສັ້ນເຟສ 1 ທີ່ມາແຕ່ທາງຮ່ອມ 26 ເນາະ. ຕົວນີ້ຈະເປັນທິດຕາເວັນອອກ ແນມໄປທາງໜ້າ ກໍຈະເປັນດິນໂຄງການ 6 ແມັດ, ແຕ່ວ່າຟາກນັ້ນເພິ່ນຍັງບໍ່ໄດ້ດີເວລັອບ. ຟາກທີ່ເຮົາຊື້ແມ່ນຟາກເຮົາຢືນນີ້. ອັນນີ້ແມ່ນຄວາມເລິກເນາະ 11 ແລະ ອັນນີ້ແມ່ນໜ້າກວ້າງ 25 ຈະປະມານນີ້. ເອື້ອຍຖ່າຍເລນວາຍເນາະ ມັນຈຶ່ງເບິ່ງງ່າຍ. ກໍຈະປະມານນີ້ ເປັນຕອນສຸດທ້າຍທີ່ຕິດກັບຄອງ. ແລະ ຕອນຕໍ່ມາ ຕອນທາງຂ້າງກໍຈະເປັນເນື້ອທີ່ຄືກັນເນາະ, ຍາວ 11 ໜ້າກວ້າງ 25 ແລ້ວກໍຈະຍ່າງຂຶ້ນໄປ ກໍຈະເປັນດິນຂອງປ້າເປົ້າ ແລະ ຂອງເຖົ້າອ້າຍ. ອັນນີ້ແມ່ນທາງດິນໂຄງການ ຍ່າງຂຶ້ນໄປ. ຂອງປ້າເປົ້າກໍຈະຢູ່ແປະກັບຂອງເຖົ້າອ້າຍ ຢູ່ສຸມກ້ວຍ ຢູ່ແຖວຕົ້ນຄູນຫັ້ນ. ອັນນີ້ກໍຈະເປັນຫ້ອງແຖວເນາະ. ທາງໜ້າຂອງດິນປ້າເປົ້າກັບຂອງເຖົ້າອ້າຍກັບດິນວ່າງອີກຕົວໜຶ່ງທີ່ເຮົາສາມາດຊື້ຕໍ່ໄດ້ກະປະມານນີ້. ຕົວນີ້ກະຍາວ 25 ເລິກ 11 ແລ້ວກໍຈະເປັນຕອນສຸດທ້າຍ ຍາວ 25 ເລິກ 11 ສອງຕອນໃສ່ກັນກໍເປັນ 50 ແມັດເນາະ. ຄັນໄປຊື້ລວມກັນເລີຍກໍດີ. ອັນນີ້ກໍຈະເປັນມຸມໂຄ້ງມຸມແຊັກ. ອັນນີ້ແມ່ນຂອງປ້າເປົ້າ ສຸມກ້ວຍ, ຂອງເຖົ້າອ້າຍແມ່ນບ່ອນມຸມແຊັກນີ້ໜ້ອຍໜຶ່ງ. ຕົວນີ້ກໍຈະເປັນຂອງຈຽບ ແມ່ນລັອກນີ້ເນາະ, ລັອກຫຍ້າແຫ້ງທີໜຶ່ງນີ້. ແລ້ວຂອງເອື້ອຍກໍຈະເປັນລັອກທີໜຶ່ງ ບ່ອນເຂົາເຈົ້າຢືນກາງຄັນຮົ່ມ. ແລ້ວກໍຈະມີດິນ ຕົວນີ້ເຂົາເຈົ້າຈະເອົາຂາຍແມັດໜຶ່ງ 150 ໂດລາ ທີ່ແມ່ອຸ້ຍສົນໃຈ. ອັນນີ້ກໍຈະເປັນຮ່ອມ ລົງມາຈາກຮ່ອມ 19. ຄັນຂີ່ລົງມາຮ່ອມ 19 ສຸດໆ ກໍຈະເຈີເຮືອນເອື້ອຍເປັນຫຼັງທຳອິດ ປະມານນີ້ເນາະ. ຮ່ອມລົດສວນກັນສອງຄັນໄດ້ ຖ້າລົງມາຮອດຮ່ອມສຸດທ້າຍ ແລ້ວກໍຂຶ້ນໄປກໍຈະເປັນຮ່ອມ 19. ຮ່ອມ 19 ລົງມາ ຂີ່ມານີ້ ລ້ຽວຂວາ ກໍຈະເປັນດິນຂອງເອື້ອຍ ເປັນຕອນທຳອິດ ດິນແມ່ຄຽບ ດິນເຖົ້າອ້າຍ ແລ້ວກໍດິນປ້າເປົ້າ.